40 ແມັດ 20 ຄູນ 20 ແມ່ນຄວາມເພິ່ນວ່າອີ່ຫຼີເດ້ນີ້ເນາະ 20 ຄູນ 20 ພໍດີເປະ ຍັງເຫຼືອກໍຊ່ຳນີ້ແຫຼະ ພໍດີຕໍ່ແຊ່ຕາໜ່າງຕົວນັ້ນ ພີ່ນ້ອງເອີຍເນາະ. ທາງນ້ອງເພິ່ນໃສ່ກ່ອນ ຈັດແຈງໃສ່ ເພາະວ່າພໍເຮົາໄດ້ຄ້ຳ ເພາະວ່າຄັນບໍ່ແມ່ນລົດໄຖນະ ເຮົາຍ່າງອອກທຳມະດານະ ເຮົາໄຂປະຕູຂ້າງດຽວກໍໄດ້. ເອົາອີກບໍ່ນີ້ ຈະວ່າເຕັມຈັກເນາະ ບໍ່ເຕັມບໍ່? ບໍ່ເຕັມດອກ ເອົາອີກຈັກສອງອັນເນາະ. ເອີ ແນວນັ້ນດອກ ຫາໂຕໄມ້ເຊີລາໂຕທີ່ມັນອັນນ່າ ເດືອແຫຼະເນາະ. ແມ່ນ. ຖືກຕ້ອງເດ້ ໄດ້ເລື່ອງຢູ່ ໄດ້ເລື່ອງຢູ່. ເບິ່ງ ມີຄ້ອນບັດເພິ່ນເອົາເມືອນີ້ ມີຄ້ອນ ຄ້ອນຕີເນາະ. ບໍ່ຖືກດອກ. ເອີ ຢູ່ ບໍ່ຮ້າຍກັນໄດ້ເຮີ້ຍເນາະ. ກັນບອກແລ້ວວ່າຊັ້ນເນາະ. ໄປຍ່າງຜ່ານກ້ອງເຈົ້າເດີ. ເອີ ຂໍອະນຸຍາດ. ໂອ້ ເຈົ້າຜ່ານກ້ອງຂ້ອຍບໍ່? ໂດຍ ໂດຍ. ຜ່ານເດ້ ເຫັນວ່າກໍໄດ້ເນາະ. ບໍ່ ມາແຕ່ເຮືອນທາງພຸ້ນ. ເອີ ເຮືອນທາງພຸ້ນບໍ່? ມື້ແນ່ຝົນຕົກນະ ປຽກບໍ່ໄດ້ເອົາເສື້ອຜ້ານັ້ນ. ແລ້ວ ບາງສິ່ງບາງຢ່າງ ພີ່ນ້ອງເອີຍເນາະ. ອັນນ່າ ລໍຕິດຕາມຮັບຊົມເບິ່ງໄປນຳກັນວ່າມັນຊິເປັນອັນນ່າຈັ່ງໃດ. ເບິ່ງ ໂອ້ ໄດ້ບໍ່ນະ ຊ່າງຊົງ? ຊ່ອຍເພິ່ນແດ່ ຊ່ອຍເພິ່ນແດ່. ເອີ ເອີ ຮຶບ ເອີ. ພີ່ນ້ອງເອີຍ ທາງນ້ອງແຕກຳລັງເຮັດຫຍັງນ້ອງແຕ? ເອີ ເບິ່ງເດີ ລະມັດລະວັງນຳ. ເອົາ ພີ່ນ້ອງເດີ ເບິ່ງດູ ເບິ່ງດູບາດນີ້. ຫຼັງຈາກວ່າຟ້າລົມຝົນຕົກເນາະ ອັນນ່າ ທາງອັນນ່າ ຊ່າງເຮົາ ພີ່ນ້ອງເອີຍເນາະ ກະຊິໄດ້ອັນນ່າ ພາກັນຕອກອັນນ່າ ຕາໜ່າງ ຖືວ່າຕາໜ່າງເຮົານີ້ສຳເລັດເນາະ. ໃນເລື່ອງການອັນນ່າ ອັນນີ້ເຮົານີ້ ພີ່ນ້ອງເອີຍ ນີ້ເດ້ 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 ຕອກຮຽບຮ້ອຍແລ້ວນີ້ ແມ່ນບໍ່? ຮຽບຮ້ອຍ ພີ່ນ້ອງເອີຍ. ໂອ້ຍ ຄັກປານຫຍັງ ຄັກປານຫຍັງ. ໂຕ ພໍດີເລີຍໄປຈັກນະ ແມ່ນບໍ່? ພໍດີເລີຍນີ້ເນາະ. ທັງບໍ່ເດືອເລີຍ ພີ່ນ້ອງເອີຍ ພໍດີງາມ ພໍດີງາມ. 40 ແມັດ 20 ຄູນ 20 ແມ່ນຄວາມເພິ່ນວ່າອີ່ຫຼີເດ້ນີ້ເນາະ 20 ຄູນ 20 ພໍດີເປະ ຍັງເຫຼືອກໍຊ່ຳນີ້ແຫຼະ ພໍດີຕໍ່ແຊ່ຕາໜ່າງໂຕນັ້ນ ພີ່ນ້ອງເອີຍເນາະ. ເບິ່ງໄປນຳກັນເນາະ ເບິ່ງໄປນຳກັນ. ອັນນ່າ ເອົາ ພີ່ນ້ອງເດີ ທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ. ໂອ້ ລອງປະຕູໃໝ່ເລີຍບໍ່? ລອງປະຕູໃໝ່ເລີຍ. ເພິ່ນພາມາໃສ່ໜຶ່ງບໍ່ ຊ່າງແກ້ວ? ໃສ່ສອງອັນບໍ່? ໃສ່ສອງ ໃສ່ສອງບໍ່? ໃສ່ຍັບໄປເລີຍ. ອໍ ບໍ່ຍາກດອກອັນນັ້ນນະ. ນີ້ໆ ເຮົາກໍຂຸດເອົາ ຂຸດຂຸມນີ້ ຂຸດເອົາ ຂຸດຂຸມນີ້ ຂຸດຂຸມນີ້ນະ ຂຸດຂຸມກາງ ພໍໄດ້ສຽບຫຼັກປຸບ ແລ້ວກໍມັນຕ້ອງເປັນແນວນັ້ນຢູ່ແລ້ວ. ແມ່ນ. ສຽບຫຼັກວະ? ແມ່ນ. ເອົາໄມ້ບັດໃສ່ເນາະ. ເອີ ນີ້ມັນມີອັນສັ້ນຢູ່ໄດ້ກໍໄດ້ນະ ຕົວສັ້ນກໍໄດ້. ເອົາລູກສຽບມາ. ເອີ ບໍ່ຍາກດອກ. ທາງນ້ອງເພິ່ນໃສ່ກ່ອນ ຈັດແຈງໃສ່ ເພາະວ່າພໍເຮົາໄດ້ຄ້ຳ ເພາະວ່າຄັນບໍ່ແມ່ນລົດໄຖນະ ເຮົາຍ່າງອອກທຳມະດານະ ເຮົາໄຂປະຕູຂ້າງດຽວກໍໄດ້. ແມ່ນ ແມ່ນ ແມ່ນ. ມັດເອົາ ມັດໂຕນັ້ນ ໃສ່ຈ່າຍກ່ອນ ໃສ່ຈ່າຍກ່ອນ ຝົນຕົກເນາະ ພີ່ນ້ອງເອີຍ. ດິນມັນໂລດໂປດເປດເດ້. ເອີ ຕອກ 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 ຕອກໃສ່ຈ່າຍກ່ອນ ໃຫ້ມັນແໜ້ນກ່ອນ. ເອົາແຕ່ຕະປູໃສ່ເລີຍ. ເອີ ທາງນຳອັນນ່າ ນ້ອງຊົງກໍຄືກັນ ໃສ່ຈ່າຍເບິດໂລດ ມັນຈັ່ງແໜ້ນ. ເພາະວ່າ ບໍ່ ຄັນວ່າຝົນບໍ່ຕົກໃສ່ ຢ້ານແມ່ນອັນນັ້ນຢູ່ ພີ່ນ້ອງເອີຍເນາະ ຢ້ານແໜ້ນໄປເລື້ອຍຢູ່. ອັນນີ້ ກໍຂຸດອອກແລ້ວກໍໃສ່ປູນກໍໄດ້. ເບິ່ງໄປ ເບິ່ງໄປ ເບິ່ງໄປນຳກັນ. ຄັກແນ່ດີເນາະ ສວຍງາມພີ່ນ້ອງເອີຍ. ກຳລັງຕອກເນາະ. ສຽງລົດບໍ່? ໄປລົງເບິ່ງ. ແມ່ນ. ຄືຊິບໍ່ໄດ້ ບໍ່ແລ້ວ ໃຊ້ຈ່າຍຍາວກ່ອນ ດິນມັນຍັງບໍ່ແໜ້ນເດ້. ດິນຍັງບໍ່ແໜ້ນ ຕ້ອງໃຊ້ຈ່າຍກ່ອນ ຫາໄມ້ສັ້ນເນາະ. ໂຢ ຂຸດຂຸມໃໝ່ ຝົນກໍຕົກ ນ້ຳກະໜ່ຳລົງໄປເລີຍ ພີ່ນ້ອງເອີຍເນາະ. ບໍ່ມີຮອດເວລາແຂງຄັບ. ມັນກໍໂປະເປະໂປະເປະເລີຍ. ຫາ ໃຊ້ຈ່າຍນຳທາງນ້ອງສົງກໍໄດ້ ໃຊ້ຈ່າຍເອົາ. ໂອເຄ ແມ່ນໆໆ ໃສ່ເລີຍ. ກໍມັດຫົວກັບເສົານີ້. ເອົາ ໃຊ້ຈ່າຍທັງລຸ່ມນີ້ກໍມັດຫົວນຳ. ເສົາຊິບັງຫັກ. ບໍ່ໄດ້. ບໍ່ໄດ້ບໍ່? ເສົາ ຢ້ານເສົາຊິບັງຫັກ ຮຽບຮ້ອຍ ເສົາຊິບັງຫັກຮຽບຮ້ອຍແລ້ວແຫຼະ. ເຊິ່ງກາງ ເຊິ່ງກາງ. ເປັນເສົາໜ້າ 12 ນີ້ບໍ່ຫັກດອກ. ນີ້ເນາະ. ມາຂຸດ ແມະຕົວໜຶ່ງກໍໄດ້ນະນີ້ ແມະແຕ່ຕົວນີ້ກໍພໍແຫຼະ ແລ້ວເຮົາກໍເອົານັ້ນມາກໍຜູກໃສ່ກັນເດ້. ຄ້ອງກັນເດ້ ນີ້ເນາະ ນີ້ໆ ສົມມຸດວ່າປະມານນີ້ກໍໄດ້ນະ ຊ່າງແປະເນາະ ປະມານນີ້ກໍໄດ້ ຢູ່ຫວ່າງນີ້ ຢູ່ຫວ່າງ ແມ່ນໆໆ ເນາະ ຢ້ຽມ ນອກໆຈັກໜ້ອຍ ນອກໆຈັກໜ້ອຍ. ໃສ່ໄມ້ 18. ຮະ ມັນຊິບໍ່ມີໄມ້ບໍ່ເນາະ? ມີເສົາກົມບໍ່? ຈັ່ງຫາໃສ່ ອັນນີ້ ຈັ່ງຫາໃສ່. ຕີຈັ່ງໃດເນາະ ຈັ່ງຊິຢູ່ ໜັກເກີບ. ຕິດຕີນນັ້ນຕອນນັ້ນຕອນຕິ. ໜັກເກີບ ຈະຕີຕ່ຳ. ໂອ້ ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ. ຕີບັກກຸ້ງ. ດິນມັນປຽກເນາະ ດິນມັນປຽກ. ກຳລັງພີ່ນ້ອງເອີຍເນາະ ເບິ່ງໄປນຳກັນ ຖືວ່າສຳເລັດໄປໃນຂັ້ນຕອນໜຶ່ງເດີພີ່ນ້ອງເດີເນາະ. ແລ້ວກໍຈະເປັນໃນເລື່ອງຂອງທາງນ້ອງບອຍບາດນີ້ກໍໄດ້. ນ້ອງບອຍນີ້ຄືຝົນຕົກແລ້ວກໍບໍ່ຢູ່ກັບອັນນ່າ ໜອງປາລາວ. ເປັງເອົາອີກ ມື້ນີ້ຈະວ່າເຕັມຈັກເນາະ ບໍ່ເຕັມບໍ່? ບໍ່ເຕັມດອກ ເອົາອີກຈັກສອງອັນເນາະ. ແນວນັ້ນດອກ ຫາໂຕໄມ້ເຊີລາໂຕທີ່ມັນອັນນ່າ ເຫຼືອຫັ້ນແຫຼະເນາະ. ແມ່ນ. ຖືກຕ້ອງເດ້ ໄດ້ເລື່ອງຢູ່ ໄດ້ເລື່ອງຢູ່. ເບິ່ງ ມີຄ້ອນບັດເພິ່ນເອົາເມືອນີ້ ມີຄ້ອນ ຄ້ອນຕີເນາະ. ຕອກເອົາອັນນີ້ຂັ້ນໄວ້ພີ່ນ້ອງເອີຍເນາະ ຂັ້ນໄວ້ກັນຂີ້ດິນຫັ້ນແຫຼະ ກັນຂີ້ດິນລົງ. ເອົາລ້ຽງປູລ້ຽງປາ ຍັງມີໄມ້ເຊີລາຫຼາຍຢູ່ດອກພີ່ນ້ອງເອີຍເນາະ. ຫຼາຍຢູ່ດອກ ໂຕມັນເຫຼືອ. ແມ່ນ ຄຳວ່າມັນເບິດ. ໂອ້ຍ ມື້ແລງບໍ່ໄດ້ຍົມນ້ຳອາບແລ້ວ. ເອົານີ້ເລີຍບໍ່? ໂອ້ຍ ເອົານີ້ເລີຍ ບໍ່ຍາກເດ້ເນາະ. ນີ້ໆ ເຫັນບໍ່ເນາະ ໂຕຍັງມັນເຫຼືອນະພີ່ນ້ອງເອີຍ ແບບວ່າສົ້ນມັນນະ ບໍ່ແມ່ນວ່າມັນເຫຼືອດອກ ສົ້ນມັນ ສົ້ນສັ້ນໆ ມາຕໍ່ໃສ່ເນາະ ມາຕໍ່ໃສ່ ພໍໄດ້ກັນອັນນ່າ ນ້ຳ ຫຼືວ່າຂີ້ຕົມລົງນີ້ນະ ພີ່ນ້ອງເອີຍ ມັນກໍຊິ ນັ້ນນີ້ແຫຼະ. ມັນກໍງາມໄດ໋. ງາມ ງາມຢູ່ ກັນໄວ້. ເຮົາເອົາຂີ້ດິນຖົມເລັກໆນ້ອຍໆກໍໄດ້ເລີຍແຫຼະບັດນີ້. ດິນຊາຍມາໃສ່. ແມ່ນ. ເດ້ໆ ຊິກະໂຫມານີ້ຂຶ້ນແລ້ວລົງຍາກ. ເບິ່ງໄປພີ່ນ້ອງເອີຍເນາະ ເບິ່ງໄປ. ເອົາໂລດເນາະ. ເບິ່ງໄປນຳກັນພີ່ນ້ອງເດີ ເບິ່ງໄປນຳກັນ ພໍ່ແມ່ພີ່ນ້ອງ FC ອັນນ່າ ທຸກໆທ່ານ ຕິດຕາມຮັບຊົມເບິ່ງ ເບິ່ງໄປນຳກັນ. ຕັດເອົາ ຊ່າງເປ້ ຕັດເອົາ. ໄມ້ຫຍັງໃສ່ຊ່າງແປະຕົວນີ້? ນີ້ ເອີ ອັນນັ້ນນັກລ່າພໍດີເລີຍ ຖ້າໄປເອີຍ. ແມ່ນ. ລອງແມັດເບິ່ງ. ຊິປົດອອກ ຊິປົດຕົວນີ້ ແກ້ໄຂເບິ່ງພີ່ນ້ອງເອີຍເນາະ ເບິ່ງໄປ. ແປະ ຂໍຢືມມືໜ້ອຍໜຶ່ງ ຊຸກນີ້ກ່ອນນີ້ ພໍດີເລີຍຫະ. ເອີ ຖົມບໍ່ໃຫ້ ບໍ່ຖົມກໍໄດ້ມັ້ງຊ່າງແປະ. ລົດລາວຊິມາເດ້. ລົດໄຖລາວຊິມາ. ອັນນີ້ຄືເຮົາເຮັດກັນເພື່ອໄວ້ຊື່ ເພື່ອໄວ້ ຫຼືວ່າລາວຢ່າໄດ້ບໍ່? ຊຸກນີ້ດິ ຊຸກ. ເອີ ໃສ່ເຄື່ອງກາງເນາະ ລົດນີ້ເຂົ້າບໍ່ໄດ້. ໃສ່ກາງລົດເຂົ້າບໍ່ໄດ້ເລີຍນະ. ເອີ ບໍ່ໃສ່ກໍໄດ້ມັ້ງ. ເອົາກັນນ້ອງໄວ້ ກັນເຂົາໄວ້ ຖ້າບໍ່ໃສ່ກໍຊິເປັນຫຍັງ ເຜື່ອໄວ້ ແລ້ວກໍຄ້ອງໃສ່. ເອີ ເອີ ເອົາໂສ້ເດ້ມາລັອກ. ແມ່ນແຫຼະ ເອົາໂສ້ໃສ່ຫຍັງ? ບໍ່ໃສ່ກໍໄດ້ຈັກຕິເນາະເຮີ້ຍ. ບໍ່ໃສ່ ບໍ່ໃສ່ກໍໄດ້. ເອົາ ໂສ້ມາກ່ອນ. ແມ່ນໆ ມີໂສ້ມີເຊືອກເນາະ ເອົາເຊືອກໄວ້ກ່ອນ. ເອົາເຊືອກໄວ້ກ່ອນ. ໂອເຄ. ເອົາຈັ່ງຊີ້ບໍ່? ເອົາຊັ້ນລະ ຊັ້ນລະ ຊ່າງແປະ. ໂອ້ຍ ຂໍໂທດຫຼາຍໆ ຊ່າງແປະເອີຍ. ບໍ່ເປັນຫຍັງ. ເອີ ເອີ ລົດເຂົາ. ເອີ ພໍດີເລີຍ. ຕົ້ມໄວ້ກ່ອນ. ເອີ ຖ້າມີຮອບໜ້າຍັງວ່າກັນໃໝ່. ເສຍໃຈແຕ່ຫຼັກມັນຍັງບໍ່ແໜ້ນເນາະ. ຫຼັກບໍ່ແໜ້ນເດ້ ມັນກໍເລີຍ ມັນບໍ່ແໜ້ນ ມັນແໜ້ນດອກ ມັນເປັນ ຮຽບຮ້ອຍ ຝົນຕົກໃສ່ພີ່ນ້ອງເອີຍ. ນີ້ແມ່. ເບິ່ງນຳກັນ. ເນາະພີ່ນ້ອງ ແລ້ວກໍຕີອອກດອກພີ່ນ້ອງເອີຍເນາະ ບາດມັນແໜ້ນ. ຢູ່ແລ້ວ ພໍແລ້ວ. ໂອ້ຍ ພໍແລ້ວ ພໍແລ້ວ. ໂອ້ຍ ມື່ນກໍແຫ້ງ ມື່ນມັນກໍແຫ້ງແຫຼະ. ຮອດມື່ນຍາມແລງ. ຕົກກິນບໍ່ແຫ້ງ. ເດີ ເອົາ ພີ່ນ້ອງເອີຍ ຊ່າງເຮົາກໍເກັບ ກຳລັງ ອັນນ່າ ເກັບລາຍລະອຽດພຸ້ນແຫຼະ ດຽວຊິພາພີ່ນ້ອງ FC ໄປເບິ່ງເນາະ ອີງຕາມສະພາບການກ່ອນພີ່ນ້ອງເອີຍ. ຍ່າງສາຍນ້ຳ. ເອີ ເອີ ຈັ່ງໃດລະນີ້ ຮະ? ອໍ ໂຕປາໃຫຍ່. ສ່ວນຂີ້ດິນຂຶ້ນ ມີຂີ້ດິນບໍ່ທາງລຸ່ມ? ມີກໍບໍ່ຫຼາຍ. ບໍ່ຫຼາຍເນາະ ພໍໃຫ້ປາກິນເນາະ. ຄືມັນຊິເປື້ອນມັນຍາກເນາະ. ເອີ ໂອ້ ປາດ ຄັກແນ່ດີພີ່ນ້ອງເອີຍ. ເພິ່ນຈັ່ງຊິເອົາມາອີກຢູ່ເນາະ. ແມ່ນ. ເອີ ອີກຖັງໜຶ່ງ ພໍກ່ອນ ພໍກ່ອນ. ເອີ ເອົາ ຖືວ່າໄດ້ເລື່ອງຢູ່ພີ່ນ້ອງເອີຍເນາະ. ອັນທີ່ຈິງອະ ມັນກໍພໍເຕັມ ແຕ່ວ່າມັນຍາວ ຍາວເນາະ ມັນເລິກແດ່ ເລິກເດ້ພີ່ນ້ອງເອີຍເນາະ. ລະວັງລົ້ມເດີ. ປົງລົງໂລດນ້ອງເຕ. ບໍ່ຖືກດອກ. ເອີ ຢູ່ ບໍ່ຮ້າຍກັນໄດ້ເຮີ້ຍເນາະ. ກັນບອກແລ້ວວ່າຊັ້ນເນາະ. ຂ້ອຍຍ່າງຜ່ານກ້ອງເຈົ້າເລີຍເດີ. ຂໍອະນຸຍາດ. ໂອ້ ເຈົ້າຜ່ານກ້ອງຂ້ອຍບໍ່? ໂດຍ ໂດຍ. ຜ່ານເດ້ ເຫັນວ່າກໍໄດ້ເນາະ. ໂອ້ ມາເບິ່ງນ້ອງບອຍລົງ. ຕຽມປ່ອຍປາສະຫຼາມແລ້ວ. ຕຽມຊື່ເດ້ ພຸ້ນໆ ຢູ່ພຸ້ນ. ອ້ອມໄວ້ບໍ່? ແມ່ນ. ຢ້ານຂີ້ດິນລົງ. ແມ່ນ ຢ້ານຂີ້ດິນລົງ. ເບິ່ງໄປພີ່ນ້ອງເອີຍເນາະ. ນ້ຳຍີ່ຫໍ້ນີ້ປາດຸກມັກຂະໜາດລະ ສີນີ້ເນາະ. ເຂົ້າກັນເລີຍຕິ? ແມ່ນ. ບໍ່ ຕໍ່ໄປເຫິງໆເນາະ. ຄືວ່າໄດ້ ເຮົາເອົາຜັກເອົາຫຍ້າມາຫັ້ນນະ ມາປູກ ແລ້ວກະບາງເທື່ອບາງທີມັນກະໃສຂຶ້ນນຳດອກພີ່ນ້ອງ ແລ້ວກະເອົານ້ຳນີ້ສູບໃສ່ນ້ຳແດ່. ມັນນອນເບິດໄດ໋. ແມ່ນ ແນ່ນອນບໍ່? ເຮົາຄິດວ່ານະ. ເບິ່ງໄປເນາະ. ເບິ່ງໄປ ເບິ່ງໄປ ເບິ່ງໄປ. ເອົາ ສອງຜົວເມຍເພິ່ນພາກັນເຮັດຢູ່ພີ່ນ້ອງເອີຍເດີ. ເອີ ເອີ ໄປ. ອັນນີ້ຄືຄວາມຄິດຂອງທາງນ້ອງໆເພິ່ນ ກັນຂີ້ຕົມລົງວ່າຊັ້ນ. ແຮງອີ່ຫຼີຝົນພຸ້ນກີ້ນີ້ເນາະ. ແມ່ນໆ. ຢ້ານເນາະ. ຈົນຢ້ານພຸ້ນແລ້ວພີ່ນ້ອງເອີຍເນາະ. ຂ້ອຍຢືມອັນນ່າ ພາວເວີແບັງເຈົ້າເດີ ບ່າວບອດເດີ ຊາວ ດຽວນີ້ໄດ໋. ແມ່ນ. ໂອ້ ຈັດໄປ ຈັດໄປ. ແມ່ນ ເພາະວ່າອີກຈັກໜ້ອຍນີ້ຊິມອບເງິນໃຫ້ຊ່າງເພິ່ນ ແລ້ວກໍຊິເມືອແລ້ວບາດນີ້ ຊ່າງ. ແມ່ນ ຢ້ານບໍ່ຮອດພຸ້ນຫັ້ນນະ. ເອົາ ຖືວ່າຕິດຕາມຮັບຊົມເບິ່ງໄປນຳກັນເດີພີ່ນ້ອງເດີເນາະ. ຕອນນີ້ກໍທາງຊ່າງເຮົາກໍກຳລັງ ອັນນີ້ນະ ຊິເມືອສົ່ງຊ່າງແກ້ວເລີຍບໍ່ ຫຼືວ່າແນວໃດ? ເອົ້າ ເຫັນທາງຊ່າງເພິ່ນບອກວ່າ ຢ້ານວ່າບໍ່ຂໍອະນຸຍາດນຳ ເພື່ອໄດ້ຮັບຂ່າວດີກັບທາງອ້າຍລາວແຫຼະ ຢ້ານວ່າຫຼາຍມື້ເຕີບຢູ່ວ່າຊັ້ນ. ດຽວເອົາອຸປະກອນເຄື່ອງຂອງເພິ່ນເມືອໄວ້ກ່ອນກໍໄດ້. ອີງຕາມເພິ່ນເນາະ ອີງຕາມ ແມ່ນໆໆ ອີງຕາມທາງຊ່າງ. ແລ້ວແຕ່ເພິ່ນ ເນາະ ຄັນວ່າແລ້ວ ຄັນວ່າເພິ່ນຢາກໃຫ້ເອົາເມືອກໍເອົາເມືອ ຊິເອົາເມືອສົ່ງເພິ່ນຢູ່ພີ່ນ້ອງເອີຍເນາະ. ປາເປື້ອນເນາະ. ແມ່ນຍັງນ້ອຍນີ້ມັກຂະໜາດເນາະ. ເອີຍ ພີ່ນ້ອງເອີຍ ນ້ຳອັ່ງແບບນີ້ ເບິ່ມ ເບິ່ມ ເບິ່ມ. ອ້າວ ບ່າວແອນເຮັດຫຍັງ ຄົນກະຈອຍ ໜາວບໍ່? ຄິດຮອດເມຍເດ້ນີ້. ເອົາເບິ່ງປະຕູກັນ ອັດລອງແລ້ວບໍ່? ເອີ ຍັງ ຍັງ ຍັງ. ອັດລອງຜູ້ແລກເດີ. ຮຶບ ວຶບ ຮຽບຮ້ອຍພີ່ນ້ອງເອີຍເນາະ. ເອີ ຕ້ອງໃຫ້ນ້ອງແຕຍັງເມົາຢູ່ ທາງລັກໃຊ້ທໍ່ຖອດຂຶ້ນໄດ້. ເຫັນບໍ່? ເອົາທໍ່ເນາະ ເອົາທໍ່ເອົາກັນ. ເອີ ເຮັດໄປ ດຽວນ້ອງໆເພິ່ນຢູ່ກະຄືຊິຈັກເລື່ອງເອງ. ຮະ? ເອົາຫຼັກຝັງໃສ່ທໍ່ ແລ້ວກໍສົບໄມ້ໃສ່. ແມ່ນ. ແລ້ວກໍມັດໃສ່ເພື່ອບໍ່ໃຫ້ມັນ ສອດອອກສອດເຂົ້າ. ແມ່ນໆໆ. ບັດເຮົາຈະເຂົ້າອີກອອກ ມີລົດເຂົ້າມາ. ແມ່ນ. ເອີ ເອົາ ສຸດແລ້ວແຕ່ນ້ອງໆເດີ ເຮັດແນວໃດກໍເຮັດ. ຮະ? ຈັ່ງວ່ານຳຊ່າງແກ້ວເດ້ ຊ່າງແກ້ວວ່າແນວໃດ? ເອີ ບໍ່ ອັນນັ້ນດອກ ບໍ່ຍາກດອກ ຄັນວ່າເອົາເມືອກໍເອົາເມືອ. ເອີ ເອົາເມືອເລີຍກໍໄດ້ ຢ່າວ່າມື້ອື່ນກໍບໍ່ໄດ້ມາແລ້ວວ່າ ມັນປິດງານນີ້ເດ້. ມັນແລ້ວເລີຍ. ພຸ້ນແຫຼະ ບັດມີການມີງານຈັ່ງຄຸຍກັບທາງອ້າຍລາວເພິ່ນໃໝ່ເນາະ. ຄຸຍກັບທາງອ້າຍລາວເພິ່ນໃໝ່. ເອີ ເອົາເມືອໂລດ ບໍ່ຍາກດອກ. ເທົ່ານີ້ເນາະວ່າ ເບິດແລ້ວລະວ່າວຽກເຮົາ ເບິດເທົ່ານີ້ເດ້ເນາະ. ມ້າງຫຼັກລ້ານນີ້ກໍແລ້ວແລ້ວພີ່ນ້ອງເອີຍ ວຽກເຮົາໄດ້ອີ່ນີ້ນະ. ເອີ ເມືອເດີເຮີ້ຍເດີເນາະ ໄປເມືອ. ກະເວລາລາວນັ່ງເຫງົານອນ. ເອີ ແລ້ວບອກໃຫ້ນັ່ງຢູ່ເຮືອນພຸ້ນວ່າມັນ ເອີ ງອດຢູ່ເນາະ. ງຶດອີ່ຫຼີ ງຶດໃຈຜູ້ຍິງນ້ອງສະຫຼາເອີຍ ຈັ່ງວ່າ. ເອີ ແມ່ນ ຄົນເຮົານີ້ ງຶດໃຈຜູ້ຍິງເນາະ ເອົາໃຈຍາກ. ຕ້ອງມັກຍາກເດ້ ຕ້ອງມັກຍາກເດ້ຄົນເຮົາ. ເອີ ເປັນແນວນັ້ນ. ເອີ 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 ໜ້າຄຽດນະ. ເວົ້າຢອກກໍເວົ້າຢູ່ວ່າ ຂັບລົດມາເອງນີ້ຕິ. ບໍ່ແມ່ນຜູ້ນີ້. ເອີ ວ່າຜູ້ເວົ້າກໍເວົ້າຢູ່ວ່າບໍ່ແມ່ນຜູ້ນີ້ນະ. ເອີ ເນາະ ຈຳເປັນແຫຼະ. ບໍ່ແມ່ນຢູ່ ບໍ່ແມ່ນຕິ ພະຍາຍາມປ່ຽນເວົ້າເລື່ອງອື່ນຢູ່ ຍັງອັນນັ້ນຢູ່ເນາະ ກັບມາອີກແລ້ວວ່າຊັ້ນ. ມື້ນັ້ນຜົມສີທອງນະ. ເອີ ກັບແລ້ວວ່າຊັ້ນ ກັບມາເວົ້າອີກແລ້ວ ປ່ຽນເລື່ອງເວົ້າແລ້ວພີ່ນ້ອງເອີຍ. ເບິ່ງທາງຊ່າງກຳລັງປະກອບເນາະ. ໂອ້ ດີໃຈພີ່ນ້ອງເນາະ ດີໃຈແລ້ວ ບາດນີ້ກໍໄດ້ຖືວ່າສົມສ່ວນ ສົມສ່ວນ ສົມສ່ວນ. ທັງນ້ອງໆ ມີແຕ່ວ່າອັນນັ້ນແຫຼະພີ່ນ້ອງເນາະ ອັນນ່າ ດິນຊົງດິນຊາຍແຫຼະ ມັນກໍຍັງບໍ່ທັນຫຼາຍນະ ໃຫ້ກັບທາງນ້ອງເພິ່ນຊວນລົງໄປເນາະ. ແລ້ວກໍກັບຂີ້ດິນໂຕມັນນູນໆ ເອີຍ ບໍ່ນູນເດ້ເນາະ ມັນກໍຄ່ອຍເບິດແລ້ວແຖວນີ້ ມີແຕ່ຫາເອົາເນາະ ເອົາຂີ້ດິນແຖວນີ້ແຫຼະ ພໍໄດ້ຖົມລົງໄປ. ອັນນ່າ ອໍ ໂຕ ໂອ້ຍ ມາແຕ່ໃສ? ບໍ່ ມາແຕ່ເຮືອນທາງພຸ້ນ. ເອີ ເຮືອນທາງພຸ້ນບໍ່? ມື້ແນ່ຝົນຕົກນະ ປຽກບໍ່ແລ້ວເສື້ອຜ້ານັ້ນ ແລ້ວ ບາງສິ່ງບາງຢ່າງພີ່ນ້ອງເອີຍເນາະ. ເກັບກິນທຸກຢ່າງແລ້ວບໍ່? ເກັບແລ້ວຄືວ່າ ເກັບແລ້ວບາດນີ້ ສຳເລັດໄດ້ບາດນີ້ເນາະ. ນ້ອງໄຊຫຼ້າ ຄືວ່າ ໂອ້ ເກັບຫຼັງລ້ານ ເກັບກິນ ກັບຫຼັກລານ. ພີ່ນ້ອງເອີຍເນາະ ເບິ່ງໄປເລື້ອຍໆ ເບິ່ງໄປກ່ອນ. ເຈົ້າກໍກຽມເບິ່ງຄລິບນ້ອງຫຼ້າເດີ. ຄລິບໄຖນາເນາະ. ຄລິບໄຖນາແລ້ວບາດນີ້ເນາະ. ຄລິບນ້ອງຫຼ້າ ນ້ອງຫຼ້າເບິ່ງຄລິບເຫັນວ່າມື້ອື່ນວ່າຊິຢູ່ໃສ. ເອົາ ເຫັນເລີຍມື້ອື່ນ. ໂອເຄ ນ້ອງຫຼ້າຄືກັນ. ເບິ່ງໄປນຳກັນເດີພີ່ນ້ອງ FC ທຸກໆທ່ານເນາະ. ຖືວ່າຄລິບນີ້ກໍຖືວ່າໄດ້ຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ການໃສ່ຕະໜຸ່ງຕະໜ່າງຂອງເພິ່ນພີ່ນ້ອງເດີເນາະ. ເອົາ ດີໃຈນຳ ດີໃຈນຳ. ຊິເມືອເດ້. ຂ້ອຍເມືອກ່ອນເຈົ້າ ເຈົ້າຖ້າເອົາຊ່າງເມືອນຳເດີ. ແມ່ນໆໆ ຂ້ອຍຊິເອົາຊ່າງເມືອ. ເອົາ ຂ້ອຍເມືອກ່ອນ. ໂອເຄ ເອົາ ສະບາຍດີ ສະບາຍດີ. ເອີ ມືບັງຄືກັນ. ເອົາ ພຸ້ນແຫຼະພີ່ນ້ອງເນາະ. ຈັ່ງໃດກໍໄດ້ ລໍຕິດຕາມຮັບຊົມເບິ່ງໄປນຳກັນວ່າມັນຊິເປັນຈັ່ງໃດ. ເບິ່ງ ໂອ້ ໄດ້ບໍ່ນະ ຊ່າງຊົງ? ຊ່ອຍເພິ່ນແດ່ ຊ່ອຍເພິ່ນແດ່. ຊຶບ ຮຽບຮ້ອຍພີ່ນ້ອງ ຄັກກະດີ ບາດນີ້ກໍໄດ້. ທັງຊ່າງເຮົາ ມີແຕ່ວ່າໃຫ້ເພິ່ນເກັບລາຍລະອຽດ ດຽວຊິໄປອັບເດດນຳຫຼັງພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ມີແຕ່ວ່າຕິດຕາມຮັບຊົມເບິ່ງໄປນຳກັນ. ດຽວຄລິບຕໍ່ໄປ ດຽວຊິມອບເງິນໃຫ້ກັບທາງຊ່າງເພິ່ນນະພີ່ນ້ອງເນາະ. ບັດນີ້ກໍໄດ້ ເພິ່ນແລ້ວ ບັດແລ້ວການແລ້ວງານເພິ່ນແລ້ວ ຈັ່ງຊິວ່າກັນອີກເທື່ອເນາະ. ພີ່ນ້ອງເດີເນາະ ໂດຍ.